ດ້ານ high ຫຼືວ່າທາງດ້ານຄວາມດັນສູງເນາະ. ກ່ອນທີ່ວ່າ ຄວາມດັນຕ່ຳນີ້ ແມ່ນແຫຼະ ໂຕສີຟ້ານີ້ຈະເປັນທາງດ້ານແຮງດັນຕ່ຳເນາະ ໂຕສີແດງຈະເປັນທາງດ້ານແຮງດັນສູງ ຫຼືວ່າດ້ານ high ຢ່າງໜຶ່ງຄືດ້ານ high ດ້ານ low ເຂັ້ມງວດທາງດ້ານ low ຫຼືວ່າເຂັ້ມງວດທາງດ້ານ high ເນາະ. ກ່ອນອື່ນໝົດເນາະ ກ່ອນທີ່ວ່າເຮົາຈະຕໍ່ວົງຈອນການດູດສູນອາກາດນີ້ ຫຼືວ່າຊິດູດ vacuum ນີ້ ເຮົາມາປິດວາວທັງສອງດ້ານນີ້ກ່ອນ. ປິດໃຫ້ຈຳ ແມ່ນແຫຼະ ປິດໃຫ້ຈຳກ່ອນເນາະ. ຫຼັງຈາກນັ້ນມັນຈະແມ່ນໃຫ້ຕໍ່ຫົວ paper ນີ້ໃສ່ເນາະ ຕໍ່ໃສ່ທາງ ແມ່ນ ເຮົາເອົາຕໍ່ໃສ່ ເຮົາສັງເກດເບິ່ງ ຖ້າວ່າເປັນ R134A ມັນຈະເປັນຫົວສຸກແບບນີ້ເນາະ ສຸກໃສ່ເປັນບລັອກ ນັ້ນ ແລ້ວກໍສຸກໃສ່ທາງດ້ານ low ບາດນີ້ນະ ເອົາສຸກໃສ່ເບິ່ງ ເປົ່າໃສ່ໝວກນີ້ ກົດໄວ້ ບໍ່ໂຍນໄວ້ເລີຍ ເພິ່ນມາເຫັນແລ້ວມັນບໍ່ງາມຕາຫັ້ນນະ ຍາມຮຽນເນາະ. ແລ້ວສາຍທາງກາງນີ້ເຮົາຈະໃສ່ອັນທາງໂຕຈັກ vacuum ນີ້ເນາະ ຫຼືວ່າເອີ້ນວ່າແມ່ນຈັກ vac ສູນອາກາດ ເອົາຫັນໃສ່ເນາະ. ແມ່ນແຫຼະ ເປັນເຄື່ອງດູດອາກາດ ດູດລົມອອກຈາກລະບົບເນາະ. ຂັ້ນຕອນຕໍ່ໄປກໍຄືວ່າແມ່ນໃຫ້ເຮົານີ້ເປີດຈັກ vac ນີ້ກ່ອນເນາະ ສຽບແລ້ວຫວາ? ເປີດຈັກ vac ກ່ອນເນາະ ເປີດຈັກ vac ຫຼັງຈາກນັ້ນແລ້ວເຮົາຄ່ອຍມາປ່ອຍ ມາ ປ່ອຍໃຫ້ອອກ ອອກໃຫ້ໝົດເລີຍ. ແມ່ນແຫຼະ ເອົາປ່ອຍໂລດ ປ່ອຍທັງສອງດ້ານກໍໄດ້ ບໍ່ເປັນຫຍັງເນາະ ປ່ອຍໂລດເນາະ. ເຮົາຈະສັງເກດວ່າເຂັມມັນຈະໄຫຼລົງ ໄຫຼລົງມາຮອດປະມານ 30 ນີ້ແຫຼະ ໄຫຼລົງມາຈ້ຳເລີຍເນາະ. ການ vac ສູນອາກາດນີ້ ຢ່າງຂີ້ຮ້າຍເຮົາໃຊ້ເວລາຢູ່ 15 ຫາ 20 ນາທີເນາະ 15 ຫາ 20 ນາທີເນາະ. ແຕ່ວ່າໂຕນີ້ອາຈານຊິເຮັດສາທິດໃຫ້ເບິ່ງ ໃຊ້ເວລາໜ້ອຍໆກ່ອນເນາະ. ແຕ່ວ່າເຮັດຕົວຈິງຢ່າງຂີ້ຮ້າຍຕ້ອງໃຊ້ເວລາ 15 ຫາ 20 ນາທີ 15 ເນາະ. ຕົວຢ່າງຫຼັງຈາກທີ່ວ່າເຮົາ vacuum ແລ້ວໆເນາະ ເຮົາດູດສູນອາກາດແລ້ວໆ ໃຫ້ເຮົານີ້ ປິດຄືນ ປິດວາວກ່ອນເນາະ ປິດວາວທັງສອງດ້ານກ່ອນເນາະ ປິດໃຫ້ຈຳໆເລີຍ ປິດເນາະ. ຍົກຕົວຢ່າງທີ່ວ່າເຮົາ vac ໄດ້ 15 ຫາ 20 ນາທີ ເຂັມມັນລົງຈ້ຳແລ້ວເນາະ ເຮົາກະແມ່ນປິດວາວນີ້ກ່ອນ ທັງສອງດ້ານກ່ອນເນາະ ແລ້ວຄ່ອຍໄປປິດຈັກ vac. ຫຼັງຈາກນັ້ນໃຫ້ເຮົາສັງເກດເບິ່ງເຂັມນີ້ ໃຫ້ສັງເກດເບິ່ງເຂັມທາງດ້ານແຮງດັນຕ່ຳນີ້ເນາະ. ຖ້າວ່າເຂັມມັນມີການເຄື່ອນທີ່ກັບຄືນຂຶ້ນມາພີ້ ສະແດງວ່າລະບົບຂອງເຮົານີ້ມັນຈະຮົ່ວເນາະ. ມັນມີບ່ອນຮົ່ວ ແຕ່ບໍ່ຮູ້ວ່າມັນຮົ່ວຢູ່ບ່ອນໃດເນາະ ຮູ້ແຕ່ວ່າລະບົບຂອງເຮົາມັນຮົ່ວຊື່ໆເນາະ. ຖ້າວ່າຢາກຮູ້ວ່າມັນຮົ່ວບ່ອນໃດ ເຮົາຕ້ອງໃຊ້ວິທີການກວດສອບເນາະ. ເຮົາຕ້ອງອັດແກັສ ອັດລົມຫຍັງເຂົ້າໄປຕ່າງໆເນາະ ອັດເຂົ້າໄປແລ້ວເຮົາໃຊ້ຟອງແຟບ ຟອງສະບູ ປະມານນັ້ນເນາະ. ກວດສອບຕາມຂໍ້ຕໍ່ຕ່າງໆເນາະ. ອັນນີ້ຈະເປັນການ vac ສູນອາກາດເນາະ. ຖ້າວ່າຄັນເຮົາເຮັດຂັ້ນຕອນໂຕນີ້ບໍ່ໄດ້ ໄປຕື່ມສານຄວາມເຢັນ ກໍມີຜົນກະທົບຕໍ່ການເຮັດຄວາມເຢັນຂອງເຮົາຄືກັນເນາະ. ສະນັ້ນເຮົາຕ້ອງແມ່ນຈື່ໂຕນີ້ໃຫ້ມັນໄດ້ເນາະ.